ສະບາຍດີພີ່ນ້ອງ ສະບາຍດີ ສະບາຍດີ FC ທຸກຜູ້ທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກບ້ານຕັງຫຼັງ ຊ່ອງໃໝ່ຂອງບ່າວສຸກເນາະພີ່ນ້ອງ. ມື້ນີ້ກະຊິມານຳສະເໜີວິທີການໃຊ້ຊີວິດແບບ slow life ເນາະພີ່ນ້ອງເນາະ slow life slow life slow life ແບບການໃຊ້ຊີວິດຂອງ ວິຖີຊີວິດຂອງຄົນລາວແຕ່ຄາວແຕ່ກີ້ເນາະພີ່ນ້ອງເນາະ. ເອີ້ນວ່າປີນີ້ເນາະພີ່ນ້ອງ ເຮົາໄດ້ເຮັດເຂົ້າແລ້ວ ເຂົ້າເຮົາໜ້ອຍດຽວເນາະພີ່ນ້ອງ ເຮົາເລີຍໄດ້ຟາດເອົາຫັ້ນນະ ກະເລີຍວ່າໄດ້ກັບໄປໃຊ້ຊີວິດໃນເມື່ອ 10 ປີກ່ອນເນາະພີ່ນ້ອງເນາະ. ທາງຝັ່ງລາວຈະເປັນ 10 ປີກ່ອນ ແຕ່ວ່າທາງຝັ່ງໄທອາດຈະ 40 ປີກ່ອນເນາະພີ່ນ້ອງເນາະ. ໄດ້ຍ້ອນເວລາມາປີໜຶ່ງເນາະພີ່ນ້ອງເນາະ. ເດ້ ຂ້າງຫຼັງເຮົາກໍປາດເຂົ້າຢູ່ເນາະພີ່ນ້ອງເນາະ. ນີ້ຄົນງານເຮົາ ດຶກເອົາ ດຶກເອົາ ປາຕິໂທ ຈັບຟາດເຂົ້າແລ້ວກໍປຸ ປຸ ປຸເນາະພີ່ນ້ອງເນາະ. ເຫັນ ຄິດເຫັນໜ້າມຶງ ຄິດເຫັນໜ້າຂ້ອຍບໍ່ ບອບບີ້? ຊ່ອງນີ້ເວົ້າມ່ວນໆນະ ບອບບີ້ ບໍ່ແມ່ນຊ່ອງບ່າວສຸກຄົນອິນດີ້ໄດ໋ນີ້ ບ່າວສຸກບ້ານຕັງຫຼັງໄດ໋ນີ້. ນຳສະເໜີວິຖີຊີວິດຄົນລາວເນາະພີ່ນ້ອງ. ອັນນີ້ຄືສາວປີໃໝ່ ອັນນີ້ຄູຈອຍ ເອື້ອຍຈອຍ ອັນນີ້ສາວບອບບີ້ ອັນນີ້ນ້ອງອັນເນາະພີ່ນ້ອງ ອັນນັ້ນບ່າວຈອນ ອັນນີ້ບ່າວແກນເນາະ ພໍ່ບອບບີ້ເນາະ ພີ່ນ້ອງ. ຫຼັງຈາກເຮົາຟາດແລ້ວເນາະ ເຮົາກະຊິເອົາທີ່ເຮົາຟາດບໍ່ເບິດນະມາໄວ້ນີ້ເນາະພີ່ນ້ອງ ແລ້ວກະໃຫ້ຄົນໜຶ່ງຮູດຕໍ່ ແລະ ຫຼັງຈາກຮູດແລ້ວກໍຜັດອີກພີ່ນ້ອງ. ຜັດເຂົ້າລີບບໍ່ປີໃໝ່? ແຕ່ຕອນນີ້ຊິລອງເບິ່ງ ຄືຊິບໍ່ມີເຂົ້າລີບ. ໂຕຟາດນີ້ມັນຈະບໍ່ຄ່ອຍມີເຂົ້າລີບຫຼາຍປານໃດເນາະພີ່ນ້ອງເນາະ. ມີຢູ່ ມີຢູ່ ຫາບໍ່ໄດ້ ມັນກໍຫຼົ່ນຄືກັນ ເຮົາຟາດເຂົ້າລີບກໍໄດ້. ຜູ້ໃດເຂົ້າມາກໍຢ່າລືມກົດໄລແດ່ເດີພີ່ນ້ອງ ປະເທດລາວ ປະເທດໄທເຮົາ ແລ້ວກະຄົນລາວຄົນໄທທີ່ຢູ່ຕ່າງປະເທດເດີ. ຜູ້ໃດ ຊ່ອງນີ້ເຮົາຈະນຳສະເໜີວິຖີຊີວິດແບບບ້ານໆເນາະພີ່ນ້ອງເນາະ ແບບຈະມີແຕ່ຄລິບຢູ່ບ້ານນອກ ບ້ານໄຮ່ບ້ານນາເນາະພີ່ນ້ອງເນາະ. ກໍຊິນຳສະເໜີໄປໃຫ້ພີ່ນ້ອງໄດ້ເບິ່ງກັນ ເປັນຊ່ອງສຳຮອງຂອງຊ່ອງເຮົາ ຊ່ອງໃຫຍ່ເຮົາເລີຍເນາະພີ່ນ້ອງ. ພາກັນຟາດຈ້າວໆເນາະພີ່ນ້ອງເນາະ. ມື້ນີ້ຟາດກັນຫຼາຍຄົນ ບໍ່ເມື່ອຍປານໃດ ແຖມກະຊິແລ້ວໄວຢູ່ພີ່ນ້ອງ. ມື້ນີ້ຫັ້ນໜ້າຈະໄດ້ຫຼາຍເຕີບຢູ່ເດ້ ເອື້ອຍຈອຍ ເຂົາວ່າເນາະ. ແບບ ຫຼາຍຄົນເດ້ ມາຄືນຕາມ ມື້ອື່ນກະແລ້ວບໍ່ຈັກນີ້ ເຂົາວ່າມື້ອື່ນແລ້ວມາ ເຂົາວ່າ. ດຽວເຮົາໃຫ້ພີ່ນ້ອງມາເບິ່ງເຂົ້າເຮົາກ່ອນເດີພີ່ນ້ອງ. ມື້ອື່ນກໍແລ້ວ ຄັນແນວຟ້າຕົວນີ້ຢູ່ແລ້ວ ແລ້ວມື້ແລງນີ້ ຍັງຊິບໍ່ໄດ້ແລ້ວ. 2 ຊົ່ວໂມງແລ້ວ 2 ຊົ່ວໂມງຫຍັງ ມັນກໍມື້ແລງ ມັນກໍມີເວລາເປັນເທົ່າໃດ ມັນຊິໄດ້ເຮັດຫຍັງ. ພີ່ນ້ອງ ຕົວນີ້ເຮົາຈະຜັດອອກບໍ່ປີໃໝ່? ຕ້ອງຜັດອອກອີກເນາະ ເພາະວ່າມັນເຂົ້າລີບມັນຫຼາຍເດ້ ເວລາເຮົາຮູດຈັກ. ຮູດຈັກເຂົ້າລີບມັນຈະອອກເບິດເນາະ. ພີ່ນ້ອງ ເຂົ້າ ເວລາເຮົາຮູດນະເນາະ ເຂົ້າລີບມັນຈະອອກນຳເບິດ ແຕ່ວ່າຂັ້ນຕອນການຟາດນະ ມັນຊິອອກແຕ່ເຂົ້າຕຶງເນາະພີ່ນ້ອງເນາະ. ເຂົ້າລີບກໍອອກຄືກັນ ແຕ່ວ່າບໍ່ຫຼາຍພີ່ນ້ອງ. ແຕ່ວ່າຕົວນີ້ນີ້ເຂົ້າລີບຈະຫຼາຍ ຫຼາຍເປັນພິເສດ ເຮົາຕ້ອງຜັດເນາະພີ່ນ້ອງເນາະ. ນີ້ເຮົາກໍຈະຊິດເຟືອງໄປຫັ້ນ ເຟືອງຕົວນັ້ນເຮົາກໍຈະເກັບໄວ້ຄືເກົ່າເນາະພີ່ນ້ອງ ເກັບໄວ້ໃຫ້ຄວາຍໃຫ້ງົວເນາະ. ບໍ່ໄດ້ຖິ້ມພໍຢ່າງເລີຍເນາະ. ແຕ່ວ່າຂັ້ນຕອນເຮົາເຮັດຈັ່ງຊີ້ມັນຈະຍາກເນາະພີ່ນ້ອງ ແລ້ວກະເມື່ອຍ ເມື່ອຍກວ່າຍົກໄມ້. ສະໄໝວ່າ ແຕ່ກີ້ແຕ່ກ່ອນ ສະໄໝ ແຕ່ 10 ປີກ່ອນເນາະ ປີໃໝ່ເນາະ. ບໍ່ໄດ້ 10 ປີ 50 60 100 ປີ. ບໍ່ ເວົ້າວ່າຢູ່ລາວມັນຫາກະບໍ່ມີຫັ້ນນະ ເມື່ອ 10 ປີກ່ອນ ປະມານ 10 ປີທີ່ຫຼັງນີ້ເນາະ. ເຮົາຍັງໄດ້ຟາດຢູ່ພີ່ນ້ອງ ຕອນບ່າວສຸກຍັງນ້ອຍໆເນາະ. ແຕ່ວ່າຝັ່ງໄທບໍ່ແມ່ນ 50 40-50 ປີແລ້ວຝັ່ງໄທນະພີ່ນ້ອງ. ແຕ່ວ່າຝັ່ງລາວເພິ່ງ ແຖວບ້ານບ່າວສຸກນະ ເພິ່ງຫາກະບໍ່ໄດ້ຟາດ ຫວ່າງ 10 ປີກ່ອນນີ້ພີ່ນ້ອງ ຫວ່າງບ່າວສຸກອາຍຸ 5-6 ປີນີ້ແຫຼະ 5-6 ປີກໍຍັງໄດ້ຟາດຢູ່ນະ ຍັງຈື່ໄດ້ຢູ່ ຈື່ວ່າຮູດຈັ່ງຊີ້ແຫຼະພີ່ນ້ອງ ຮູດຊ່ອຍອີ່ແມ່ອີ່ພໍ່ ຟາດຊ່ອຍລາວ ບໍ່ຄ່ອຍໄດ້ຟາດດອກ ຕອນຍັງນ້ອຍມີແຕ່ໄປຫຼິ້ນ ຄື ແຕ່ອີ່ພໍ່ອີ່ແມ່ຕີ ຂີ້ຄ້ານຟາດເຂົ້າ. ສ່ວນເຟືອງເຮົາກໍເອົາໄວ້ໃຫ້ຄວາຍເນາະພີ່ນ້ອງເນາະ ຫຼືວ່າເຮົາຊິຮູດເບິດກໍໄດ້ເນາະພີ່ນ້ອງ ເຮົາບໍ່ຟາດກໍໄດ້ ແຕ່ວ່າເຮົາຟາດມັນຊິໄວກວ່ານະ ເຮົາຟາດຫຼາຍຄົນ ແລ້ວກໍໃຫ້ຄົນໜຶ່ງມາຮູດແທນເນາະພີ່ນ້ອງ. ແລະເຂົ້າເພິ່ນເນາະ ອັນນີ້ບໍ່ແມ່ນເຂົ້າບ່າວສຸກເດີພີ່ນ້ອງ ອັນນີ້ບ່າວສຸກມາຊ່ອຍຍາດເນາະພີ່ນ້ອງເນາະ. ບ່າວສຸກກັບປີໃໝ່ກັບຄູຈອຍກັບບອບບີ້ກັບນ້ອງອັນເປັນຍາດກັນເນາະພີ່ນ້ອງ ກໍເລີຍມາຊ່ອຍກັນ. ທາງບ້ານບ່າວສຸກຫັ້ນບໍ່ໄດ້ຟາດດອກພີ່ນ້ອງ ປັ້ນເອົາ. ເບິດໃນບ້ານມີແຕ່ ມີແຕ່ນາປີໃໝ່ເນາະ ເຮັດຄົນດຽວ ເພາະວ່າທາງມັນມາຍາກພີ່ນ້ອງ ອັນທາງລົດປັ້ນລົດຝົນນະ ມັນມາຍາກ ມັນຕ້ອງຂ້າມແມ່ນ້ຳຢູ່ຫັ້ນ ຂ້າມໜອງເນາະພີ່ນ້ອງ ຂ້າມຫ້ວຍ. ເຮົາບໍ່ມີທາງຂ້າມຫ້ວຍ ມັນນ້ຳລັດເນາະຍາມຝົນ. ແຕ່ວ່າຖ້າເຮົາຢາກອັນນີ້ ເຮົາກໍຖ້ານ້ຳບົກເນາະພີ່ນ້ອງ ເຮົາກໍຈະໃຫ້ລົດເຂົາມາປັ້ນ. ແລະພີ່ນ້ອງ ປັ້ນຢູ່ໂຮງຮຳເນາະ. ອັນນີ້ກໍຄືເຂົ້າເຮົາເນາະພີ່ນ້ອງ ເຂົ້າທີ່ເຮົາຟາດແລ້ວເນາະ ມື້ວານນີ້ປີໃໝ່ເພິ່ນຟາດ ແລ້ວກະຮ່າຍໃສ່ກະສອບໄວ້ໄດ້ 11 ກະສອບ ຖືວ່າໄດ້ຫຼາຍເຕີບເນາະ. ສ່ວນມື້ນີ້ເຮົາບໍ່ຮູ້ວ່າຊິໄດ້ຈັກກະສອບ ແຕ່ວ່າໜ້າຈະຫຼາຍຢູ່ພີ່ນ້ອງ ເພາະວ່າມື້ນີ້ມັນຫຼາຍຄົນ. ດຶກ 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 ຈອນນີ້ ດຶກ ດຶກ. ໄດ້ຊ່ຳມື້ວານນີ້ໄດ້ ມັນໄດ້ FC ຢູ່ເກົາຫຼີກໍມີບໍ່? ມີ ມີ ມີ. ບໍ່ແກ່ນລະຖາມຫາວ່າ FC ຢູ່ເກົາຫຼີກໍມີບໍ່ ລາວວ່າ. ອັນຜູ້ໃດມີຢູ່ເກົາຫຼີກໍຄອມເມັນບອກແດ່ເດີ. ນີ້ເນາະພີ່ນ້ອງ ເຮົາຈະໃສ່ ອັນນີ້ເຂົາເອີ້ນຈັກອີ່ຫຍັງວ່າ ບໍ່ແກ່ນ? ບໍ່ ຊື່ມັນຫາ ຊື່ລຸ້ນມັນຫາ ມັນມີຊື່ລຸ້ນຢູ່ບໍ່? ຈັກກຽບເຂົ້າ ແຕ່ວ່າຈັກກຽບເຂົ້າ ແຕ່ວ່າຂອງຍີ່ປຸ່ນວະນີ້ ຍີ່ປຸ່ນເນາະພີ່ນ້ອງ ເປັນຄົນຜະລິດຕະກີ້. ຍີ່ປຸ່ນຜະລິດ ລາວມາຢຽບເນາະ. ຈະໃຊ້ກຳລັງແຮງຫຼາຍເນາະພີ່ນ້ອງ ເຮັດຈັ່ງຊີ້ເນາະ ເມື່ອຍພໍປານໃດພຸ້ນ. ແຕ່ວ່າເຮົາກໍໄດ້ອອກກຳລັງກາຍໄປໃນໂຕພີ່ນ້ອງ. ນີ້ ສ່ວນກອງເຟືອງຊຸມນີ້ເນາະພີ່ນ້ອງ ເຮົາຈະແໜບ ແໜບ ແໜບ ແລ້ວກໍເອົາໄວ້ຢູ່ນີ້ແຫຼະເນາະ ເອົາໄວ້ໂຮງຮຳໂຕນີ້ ແລ້ວກໍໄວ້ໄປໃຫ້ງົວກິນເທື່ອລະໜ້ອຍເນາະ ງົວກັບຄວາຍກິນເນາະພີ່ນ້ອງ. ຮຽບຮ້ອຍ ແລ້ວກໍໃສ່ກະສອບໄວ້ບາດນີ້. ໃສ່ເຕັມສອບເນາະ. ເຕັມສອບເຕັມໜຶ່ງ. ມາເລີຍຈອຍ. ມັນເອົາໄວ້ແມ່ນຫຍັງ? ອູ້ ຂະໜາດ ມີໄມ້ຂະໝຳ ເຮົາບໍ່ມີໄມ້ອີກອັນໜຶ່ງເນາະພີ່ນ້ອງ ເຮົາບໍ່ໄດ້ເຮັດໄມ້ຂະໝຳ ຂະໝຳ ໄມ້ຫຍັງຂະໝຳ ໄມ້ຂະໝຳ ແລ້ວແຕ່ບ້ານໃດເອີ້ນ ແລ້ວແຕ່ບ່ອນຊິເອີ້ນເນາະ. ໄມ້ຂະໝຳນະ ເຮົາຈະເອົາ ຈະໃສ່ມາໜີບອັນນີ້ພີ່ນ້ອງ ໜີບໄວ້ຈັ່ງຊີ້ ແລ້ວເຮົາກໍຊິຟາດ ມັນຊິບໍ່ເມື່ອຍແຮງເຮົາຈັບເນາະ. ມັນໄດ້ຫຼາຍມັດພ້ອມ. ມັນໄດ້ຫຼາຍມັດພ້ອມກັນ. ແກງໄປໃຫ້ມັນອັນໃໝ່ກໍໄດ້. ປູໂຄບໆເນາະ ເອົາໄມ້ໃຫຍ່ມາໃສ່ເນາະ ຂຸດອອກແລ້ວກໍຫຍັບເຂົ້າມາບາດນີ້ ຜູ້ໜຶ່ງກໍປາດເບື້ອງນັ້ນ ຜູ້ໜຶ່ງກໍປາດ ຮ່ວມແຮງຮ່ວມໃຈກັນ ດຶກນອນດຶກ ດຶກ ຮ່ວມແຮງຮ່ວມໃຈ ຕໍ່ໄດ້ເອົາຜ້າທູອາຂຶ້ນ ແລ້ວກໍກິນຕົ້ມໄກ່ບາດນີ້ ໄກ່ກອບ ຕົ້ມໄກ່ກອບ ເພາະວ່າແກນມື້ນີ້ ໂອ້ ບໍ່ບອກຈັ່ງໃດ ບອກຢູ່ເດີ ມາກິນກະແກງໜໍ່ໄມ້ ໄປ ແກງໜໍ່ໄມ້ບໍ່ຍາກ ຍັງເຫຼືອຕັ້ງໂຕໜຶ່ງເນາະ ຫ້ອຍໄວ້ຢູ່ເນາະ. ຂຶ້ນມາກໍປາດຄໍໂລດເນາະ. ໂອ້ຍ ເອົາຈອນ ຈອນພະບາດໄດ້ໂປະໆ ມີ MP3 ໃຫຍ່ໆເນາະ ເປີດໝໍລຳແລ້ວກໍສະເພາະ ເປັນແນວນີ້ ເປັນແນວເຂົາ ນີ້ໄດ້ MP3 ໃຫຍ່ ອັນໃຫຍ່ກໍມັນຕ້ອງໃຊ້ໄຟອີກ ໄຟຈະບໍ່ເຖິງດອກ. ໂລຫຍັງ? ເຈົ້າແລ້ວ ແຄ່ນີ້ແຫຼະ. ແຕ່ກີ້ບໍ່ໄດ້ຮ້ອງເພງບໍ່ໄດ້ມາເລີຍ ໄປໃສຄືກັນ ກໍບໍ່ໄດ້ ກົມໄມ້ບໍ່ມາແລ້ວວະ. ຕ້ອງໄດ້ສອງຝາ ໃສ່ອີກຝາໜຶ່ງ. ພີ່ນ້ອງ ຫຼັງຈາກເຮົາ ອັນນີ້ດຽວເຮົາກໍຊິປັດເອົາຂີ້ເຫຍື້ອອອກອີກເນາະພີ່ນ້ອງ ຫຼາຍຂັ້ນຕອນອີ່ຫຼີເດີພີ່ນ້ອງເດີ ຫຼາຍແຮງຫຼາຍດີ ບໍ່ຈັກມາຟາດ ບໍ່ຈັກໄປຮູດ ບໍ່ຈັກປັດຂີ້ເຟືອງອອກ ບໍ່ຈັກຜັດເຂົ້າລີ້ ບໍ່ຈັກມາຮ່າຍເຂົ້າອີກ ຍໍເຂົ້າອີກ ໂອ້ ບໍ່ແລ້ວບໍ່ທົ່ວຊາວນາເຮົາເນາະ ແຕ່ຄາວແຕ່ກີ້ ນີ້ແຫຼະ ກໍໄດ້ມາເຫັນແຫຼະເນາະພີ່ນ້ອງ. ເຫັນແບບກ່ອນເຮົາ ເອົານີ້ນີ້ ໂອ້ ຫຼາຍໆໜຶ່ງ. ເຮົາກໍຊິກວາດເອົາເຟືອງອອກເນາະພີ່ນ້ອງ ແລ້ວເຮົາຈະຜາດຕໍ່ເນາະ ກວາດໄປເປັນໄລຍະໄລຍະເນາະພີ່ນ້ອງ ເພາະວ່າເຟືອງ ຖ້າເຮົາປາດໄປຈັງຫວະໜຶ່ງ ເຟືອງມັນກໍຊິເຫ່ຍຫັ້ນນະ ເຮົາກໍຕ້ອງກວາດອອກ ໃຫ້ຍັງເຫຼືອແຕ່ເຂົ້າ ໃຫ້ຍັງເຫຼືອແຕ່ເຂົ້າ ແລ້ວກໍປາດຕໍ່ອີກ ແລ້ວກວາດອອກອີກ ຈັ່ງຊີ້ເລື້ອຍໆໄປເນາະພີ່ນ້ອງ. ແຕ່ພີ່ນ້ອງ ວິຖີຊີວິດເຮົາກໍຊິມີປະມານນີ້ເນາະ ມີຫຼາຍຂັ້ນຕອນ ເຮົາກໍຊິຂໍໂຕອຳລາພາຈາກແລ້ວເດີ. ຖ້າມັກຄລິບກໍຢ່າລືມກົດໄລເປັນກຳລັງໃຈໃຫ້ຊ່ອງໃໝ່ແດ່ເດີພີ່ນ້ອງ. ເຈີກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ. ດຽວມາຫານຳສະເໜີວິຖີຊີວິດຂອງຄົນລາວໃຫ້ເບິ່ງເດີ.